ຊີທຸກທ່ານເດີ ມື້ນີ້ເດີນທາງອີກແລ້ວພີ່ນ້ອງເອີຍ ຂ້າມເຮືອຂ້າມນ້ຳ. ສະບາຍດີ ກັບນ້ອງມາຍ ກັບນ້ອງມາຍ ພາກັນມີເສື້ອຊູຊີບໄດ້ມື້ນີ້ໄດ້ ແຕ່ວ່າເສື້ອຊູຊີບອັນນີ້ ອັນເປັນຂອງພວກເຈົ້າຂອງເຮືອ ເຈົ້າຂອງດ່ານພີ່ນ້ອງ ຈະມີດ່ານນ້ອຍ ເຈົ້າມີໃຫ້ເນາະ. ແມ່ນ ເພິ່ນກໍຈະມີເສື້ອຊູຊີບໃຫ້ ຮະ ແບບນີ້ກໍຊິໄດ້ເລາະຫຼິ້ນແຖວຄອງໄປເລື້ອຍໆ ແລ້ວກໍຊິໄປຂ້າມຢູ່ພຸ້ນ ຍັງເຮີ້ຍ ຝັ່ງໄທນະເຮີ້ຍ ເຮົາຂ້າມຢູ່ທ່າປະຊຸມ ເຂມມະລາດ. ແມ່ນ ກໍຈະເປັນແບບຕະຫຼາດ ຕະຫຼາດເຂມມະລາດເຮົາມານີ້ ຕະຫຼາດເຂມມະລາດ ເອີ ຕະຫຼາດລາວໄທຄືເກົ່າພີ່ນ້ອງເອີຍ. ອັນນີ້ຈະເປັນຕະຫຼາດເຂມມະລາດ ຕະຫຼາດລາວໄທ ຄົນລາວຄົນໄທກໍຈະຂ້າມໄປຂ້າມມາເນາະພີ່ນ້ອງ ເພາະວ່າເຮົາຢູ່ໃກ້ກັນເດ້ ຂ້າມໄປຂ້າມມາແນວນີ້ແຫຼະ. ມັນກໍຈະມີໜັງສື ມີໜັງສື ເຮັດໜັງສືໄປ ຈະຂ້າມໄປໄດ້ຢູ່. ວັນນີ້ອາກາດກໍຄ່ອນຂ້າງວ່າລົມ ນ້ຳພອງພີ່ນ້ອງເອີຍ. ມື້ເຮົາຊິຂ້າມນ້ຳຂ້າມເຮືອ ແລ້ວກໍຈະມັກມີລົມແທ້ໆເດ້. ນັ້ນ ໂອ້ຍ ພຸດໂທທຳໂມ ໃຫ້ລູກໃຫ້ຫຼານຂ້າມວິນແດ່ ລົມຫຼາຍ. ເຮົາຈະໄປສີ່ຄົນ ວັນນີ້ສີ່ຄົນ. ຕອນເມືອນີ້ກະ ນ້ອງດາວບໍ່ຢາກມານຳບໍ່? ນ້ອງດາວນະ ຢາກມາກໍບໍ່ໄດ້ມາ ຢາກໄປກໍບໍ່ໄດ້ໄປດອກ ເພາະວ່າເອື້ອຍບໍ່ໃຫ້ໄປນຳ. ຄຸຍບໍ່ຢູ່ເນາະ ເຮົາບໍ່ມີຜູ້ເບິ່ງແມ່ເດ້. ຄັນເຮົາໄປ ໃຜຊິເບິ່ງໃຫ້ເຮົາ? ຖ່າຍຢູ່ແຖວເຮືອນນັ້ນແຫຼະ ມີແຕ່ຊິພາໄປບ້ານໂພນນັ້ນແຫຼະ ໄປຖ່າຍບ້ານໂພນເອົາ. ເຮົາບໍ່ຢູ່ນຳແມ່ ເຮົາກໍຕ້ອງຢູ່ເບິ່ງເພິ່ນແຫຼະເຮີ້ຍ ໄປບໍ່ໄດ້. ຖ່າຍຄລິບກໍຖ່າຍໄປແຖວເຮືອນນັ້ນລະ ເຮັດຢູ່ເຮັດກິນ ຖ່າຍກັບພໍ່ກັບແມ່ຢູ່ເຮືອນກໍໄດ້ຄືກັນ. ນ້ຳກໍພອງໆ ເພາະວ່າເຮົາກໍມາໄກແດ່ ເຮົາຊິໄປອັນປາກແຊງພີ່ນ້ອງເອີຍ ເຮົາຊິໄປທ່ຽວງານຢູ່ປາກແຊງ ໄປທ່ຽວງານປາກແຊງ ຊຶ່ງເປັນທາງໄທເນາະ ເຮົາກໍຊິບໍ່ໄດ້ເອົານ້ອງເອົານຸ່ງມານຳ ມັນໄກ. ມີແຕ່ຊຸມເຮົາສີ່ຄົນ ບ່າວເຕ້ຍ ນ້ອງມາຍ ແລ້ວກະຕາກ້ອງຂອງເຮົາ ອ້າຍບາງ. ໃກ້ຊິຮອດແລ້ວພີ່ນ້ອງ ທາງຂຶ້ນຊະມາຫຼາຍຂັ້ນແທ້ເຮີ້ຍ. ໂອ້ ທຳໂມ ໃຫ້ລູກໃຫ້ຫຼານຮອດຝັ່ງເດີ ຈຸດໝາຍປາຍທາງ. ເບິ່ງແດ່ພີ່ນ້ອງ ນ້ຳນະ ລົມແຮງໆ. ງານເປັນງານພະທາດນະ ມັກຈະລົມ ງານເປີດພະທາດ ນະມັດສະການພະທາດໂພນ. ໂອ້ຍ ເບິ່ງລູກເບິ່ງຫຼານໄດ້ອີ່ພໍ່ອີ່ແມ່ເອີຍ ໃຫ້ລູກໃຫ້ຫຼານຮອດຝັ່ງຮອດໝາຍເດີ. ຝັ່ງເຂົາເຈົ້າລະມັນໂຕະລົມມັນແຫຼະ ເອີ ມັນເອົາບໍ່ໄດ້ ມັນຈະພອງມາພີ້ ໄດ້ ແຕ່ວ່າມັນບໍ່ໄກປານໃດເນາະເອີຍ ເນາະ ບໍ່ກວ້າງປານໃດ ບໍ່ກວ້າງປານໃດ. ເບິ່ງລູກເບິ່ງຫຼານແດ່ໄດ໋. ທຸກຊ່ອງທາງ ສາວສຸລີກໍຂຶ້ນມາຮອດພີ້ແລ້ວໄດ໋ພີ່ນ້ອງເອີຍ. ຂຶ້ນມາຈຸດຊົມວິວສູງເຈດີ ຖ່າຍໃຫ້ເບິ່ງກ່ອນ. ໂອ້ ທາງນັ້ນຈະເປັນປະເທດລາວເຮົາ. ຕອນນີ້ຢູ່ສູງຊັ້ນທີ 7 ພີ່ນ້ອງເອີຍ. ຂຶ້ນມາແບບເຈດີສູງໆຫັ້ນເດ. ໄປ ຕອນນີ້ເຮົາຂຶ້ນມາໄຫວ້ພະຢູ່ເຈດີຊັ້ນທີ 7 ແລ້ວກໍຊິພາກັນລົງບັດນີ້ພີ່ນ້ອງເອີຍ. ໄປ ລົງ ລົງ. ອັນນັ້ນລະຄັງທຳໄມ? ມີຊະບໍ່? ຫູ ຕີຈົນແຕກແມ່ນຊະບໍ່? ລອງດູເດ້. ສາມ ອໍ ສາທຸ ຫຼານພໍ່ມາເຖິງ ປັງໆ ລວຍໆ ຢູ່ດີມີແຮງ. ຂໍອະນຸຍາດຖ່າຍຄລິບ. ໄປ ຕອນນີ້ກໍລົງພີ່ນ້ອງເອີຍ ເຮົາຂຶ້ນມາຢູ່ຊັ້ນທີ 7 ແລ້ວ. ຕອນນີ້ສາວສຸລີມາຮອດອັນນັ້ນ ວັດພະຂາວພີ່ນ້ອງເອີຍ ວັດບ້ານປູຂີ້ເຫຼັກບໍ ວັດບ້ານປູຂີ້ເຫຼັກ ກໍແມ່ນຫັ້ນແຫຼະ. ເວົ້າໄປແລ້ວລືມແລ້ວ ຖາມມາແລ້ວເວົ້າໄປແລ້ວກໍລືມແລ້ວ. ໄປ ເຮົາຊິມາລົງ ເຮົາຂຶ້ນລິບຕອນ ລົງບັນໄດບັດນີ້ພີ່ນ້ອງເອີຍ. ໄປເດ້ພີ່ນ້ອງ ເຮົາຢູ່ຊັ້ນສູງສຸດ ຊັ້ນສູງ ຊັ້ນທີເຈັດ ກະຊິລົງໄປ ຊິລົງໄປຊັ້ນລ່າງບັດນີ້ພີ່ນ້ອງ. ຢູ່ແຖວອຳເພີເຂມມະລາດນີ້ລະ. ເດ້ ອັນນີ້ຈະເປັນຊັ້ນທີ ຊັ້ນທີເຈັດ ແລ້ວກະຊັ້ນທີຫົກເນາະ ຊັ້ນທີຫົກບາດນີ້. ຄັນຜູ້ໃດສຸຂະພາບບໍ່ດີແດ່ກະຢາກໃຫ້ບິນເດີພີ່ນ້ອງເອີຍ ມັນສູງບາດນີ້. ກະຊິປະມານດຽວກັນກັບຂຶ້ນວໍຫານພະໃຫຍ່ຢູ່ວັດພູມະລຸດົມເນາະ. ຈັກຊັ້ນ ຈັກຊັ້ນ? ກະຊິປະມານດຽວກັນ ແຕ່ວ່າເພິ່ນເຮັດດີໄດ໋ພີ່ນ້ອງ ຄັນໄດນະ. ກະຈະມີແບບບໍ່ໄດ້ລື່ ມີລາວໃຫ້ຈັບ ບໍ່ແມ່ນຈັບລາວຊຸມນີ້ເດ້ ໃຫ້ຈັບລາວອັນນີ້ ລາວ ຈັບລາວເນາະ. ລົງໄປອີກ ລົງບັນໄດຄືເກົ່າເນາະ. ໂດຍ ດ້ວຍລິບ ຂໍອະນຸຍາດຖ່າຍຄລິບເດີ. ຈະມີພະໃຫຍ່ ລູກບໍ ມາແຕ່ລາວແມ່ ຢູ່ເມືອງໄຊພູທອງ ມາແຕ່ໄກເຕີບຢູ່ ແຂວງສະຫວັນນະເຂດ. ໂດຍ ລົງກ່ອນເດີ. ເຢັນຂຶ້ນຊັ້ນເຈັດ ເຢັນ ເຢັນແບບ ພໍ ຊ່ວງນີ້ມີແຕ່ຝຸ່ນ. ເຮົາມາທ່ຽວພີ່ນ້ອງເອີຍ ມາທ່ຽວ ຊິພາພີ່ນ້ອງໄປທ່ຽວປາກແຊງ. ທາງນັ້ນເຮັດຫຍັງວະ? ເອົາຢູ່ບໍ່? ເອົ້າ ຕອນຂຶ້ນມາຄືບໍ່ເຫັນສະ? ອໍ ຕອນຂຶ້ນມີອີກ. ເຂົາຢູ່ຊັ້ນຫົກ ຊັ້ນຫ້າ ແລ້ວເລີຍເນາະ ທຸກຊັ້ນເລີຍເນາະ. ໂອ້ ເພິ່ນມີພະພຸດທະຮູບໃຫ້ກາບທຸກຊັ້ນ. ພະສັງກະຈາຍເພິ່ນນັ່ງບັງ. ອີຫຍັງນະ ຊັ້ນທີຫ້າວ່າເຮົາຢູ່ ຊັ້ນທີຫ້າ ຊັ້ນທີຫ້າ ແລ້ວກໍຈະລົງໄປຊັ້ນທີຫົກ. ຊັ້ນທີສີ່ອີກ ບໍ່ແມ່ນຂຶ້ນ ເວົ້າສະຜິດເລີຍ. ມານີ້ກໍມີອີກເດ້ພີ່ນ້ອງເອີຍ ພະພຸດທະຮູບມີທຸກຊັ້ນ. ຊັ້ນທີສີ່. ຫຼວງປູ່ສົມເດັດລຸນ ໂອ້ ນີ້ເນາະ ຮູບປັ້ນຫຼໍ່ໆ ສົມເດັດລຸນ ຜູ້ລຸນ ຜູ້ເພິ່ນສ້າງ ສ້າງ. ຂໍອະນຸຍາດຖ່າຍຄລິບ ໃຫ້ລູກໃຫ້ຫຼານປັງໆ ຢູ່ດີມີແຮງ ສຸຂະພາບແຂງແຮງ ຖ່າຍຄລິບກໍໃຫ້ມີ FC ເພິ່ນເບິ່ງ ໃຫ້ລູກໃຫ້ຫຼານຫຼາຍໆ ແດ່ເດີ. ເອົາບຸນເອົາກຸສົນນຳກັນ FC ທຸກທ່ານທີ່ມາຮອດ ຮ່ວມເຫັນນຳກັນ. ເບິ່ງ ເຮີ້ຍ ຫົວສອງຊ່ອງ ວ່າແມ່ນຫຍັງ ເອົາໂລດ ຕ່າງກົ້ນກັນ ກາບ ເອີ ເປັນຫໍຄອຍກາງຫາເທື່ອໄໝ? ບໍ່ໄດ້ຄົບຂຶ້ນຈັກເທື່ອ ຫໍແກ້ວມຸກດາ. ອັນນີ້ຄືຫຍັງ? ຫຶ? ມາອະທິບາຍ ຫຍັງຄື ຫຍັງຄືຫຍັງ? ສິງ ສິງ ບໍ່ແມ່ນ ຫຍັງຊະ? ເຄື່ອງປ້ຳ ເຄື່ອງປ້ຳຫຍັງ? ປ້ຳ ເຄື່ອງອັນນັ້ນ ອັນນີ້ ເຄື່ອງປ້ຳ. ໂອ້ ຕາຍ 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 ແພ້ຄວາມສູງ ພີ່ນ້ອງປ້ອງປາຍ ແນມລົງບໍ່ໄດ້ເດີ. ອຸ້ຍຕາຍ ແນມລົງບໍ່ໄດ້ ແນມລົງບໍ່ໄດ້ ຕ້ອງຕັ້ງສະຕິສະກ່ອນເດີ ຊິແນມລົງກໍໄດ້ ພີ່ນ້ອງເອີຍ ສູງແຮງ. ຈັນ ຈັນຫໍ່ ຈັນຫໍ່. ໄປແລກເງິນຊະກ່ອນ ເງິນບໍ່ມີ ໃບຮ້ອຍ ໃບຮ້ອຍ ມີແຕ່ຫຼຽນຫັ້ນແຫຼະນຳແມ່ນີ້ ປ້ອນບໍ່ ຢອດບໍ່ ຢອດບໍ່? ມີຢູ່ ມີເທົ່າໃດກໍປ້ອນເທົ່ານັ້ນແຫຼະ. ແບ່ງ 5 ບາດ ຖືກເລກ 100 ລ້ານ 5 ບາດ 10 ບາດກໍ 100 ລ້ານ ພັນລ້ານເດ້ ເພິ່ນກະໃຫ້ແມ່ປ້ອນນຳແດ່. ໃບຫຍັງກໍປ້ອນລົງໄປໂລດ ເປັນເງິນຄືກັນເດ້. ດຶງມືໃສ່ໃຫ້ຊື້ໃຫ້ໄດ້ແຫຼະ ທີ່ບໍ່ຢາກຊື້. ເປັນຄຳພີ ເປັນຫຍັງ ອັນແນວເກົ່າໆ ເພິ່ນກໍຈະເອົາຂຶ້ນມາໄວ້ ວາງ ຊັ້ນ. ໂອ້ ຖ້າແມ່ນບໍ່ເຂົ້າມານີ້ບໍ່ເຫັນນະເນາະ. ຂອງເຄື່ອງທີ່ແບບຄັງໆ ດີໆ ເທິງເບິດ ເພິ່ນເອົາຂຶ້ນມາ. ຖ່າຍພະຂາວໃຫ້ພີ່ນ້ອງເບິ່ງກ່ອນ. ປາດໂທ້ ພະຂາວພີ່ນ້ອງເອີຍ 56 ອົງຢູ່ໃນນີ້ເນາະ. ສາວສຸປານີກໍໄດ້ມາເບິ່ງມາຊົມ ມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ແລ້ວກໍພາກັນຂຶ້ນໄປຫໍຄອຍ ອັນ ຫໍຫຍັງ ເຈດີ ໄປຂຶ້ນໄປເຈດີພຸ້ນ. ຍາມມັນແລງເນາະພີ່ນ້ອງເອີຍ ຈັ່ງມາທ່ຽວມາຊົມນີ້. ບໍ່ໄດ້ນ້ອຍເດ້ ພະຂາວນີ້ກໍໄດ້. ມາກັບທີມງານສຸປານີນີ້ແຫຼະ ນ້ອງມາຍ ບ່າວເຕ້ຍ. ເຮີ້ຍ ສຽງລົມ ລົມມາແລ້ວເຮີ້ຍ ລົມກໍລົມແທ້ໆ. ເກັບພາບບັນຍາກາດ ລົງໄປເບິ່ງອັນນະປະ ຢູ່ໃນໃສເກາະ ອັນພະຍານາກນະ ເບາະ ພະຍານາກຢູ່ໃສ?